ປີນີ້ຍາມຮຽນນະ. ຮະ? ຂ້ອຍບໍ່ມີເສື້ອນັກຮຽນ ຊົງນັກຮຽນ. ບໍ່ມີຊຸດຮຽນບໍ່? ບໍ່ມີ. ປີນີ້ຍາມຮຽນຂ້ອຍບໍ່ມີ. ປີນີ້ຍາມຮຽນແລ້ວ. ໂດຍ. ແຕ່ວ່າຂອງເຈົ້າບໍ່ມີແລ້ວ. ໂດຍ. ຊຸດເກົ່າກໍບໍ່ມີເລີຍ. ໂດຍ. ປຶ້ມເດ້ ປຶ້ມມີບໍ່? ມີ ສໍດຳມີ ບິກມີ. ແຕ່ວ່າຊຸດນີ້ບໍ່ມີ. ໂດຍ. ປີນີ້ ປ.2 ເນາະ. ໂດຍ. ໄປຮຽນພຸ້ນເຫຼືອ ວັດອາລາງ? ໂດຍ. ຢູ່ພຸ້ນ ບ້ານອາລາງ. ມີຈັກຄົນໄປນຳກັນນີ້? ມີ. ມີໝູ່ຢູ່ຕິ? ປະມານ 10 ຄົນ. ບາງຄົນກໍໄປ ບາງຄົນກໍບໍ່ໄປ. 10 ຄົນນີ້ ເຮົາໄປພ້ອມກັນນີ້ ເຮົາຍ່າງໄປບໍ່ ຫຼືວ່າຈັ່ງໃດ? ຍ່າງ. ຍ່າງໄປ. ໂດຍ. ບໍ່ມີລົດຂີ່. ບໍ່ມີລົດຂີ່ກໍແມ່ນບໍ່ໄດ້ຂີ່. ໂດຍ. ເນາະ. ແຕ່ວ່າອັນວ່າພວກຊຸດນັກຮຽນນີ້ຍັງບໍ່ທັນມີ. ໂດຍ. ເນາະ. ໂດຍ. ໄປກ່ອນ ໂອ້ຍ ເນາະ ເດັກນ້ອຍຊິບໍ່ຫຼາຍບໍ່ຢູ່ນີ້ເນາະ. ພໍດີເຄື່ອນຍ້າຍມາທາງນີ້ກ່ອນພີ່ນ້ອງເອີຍ. ຢູ່ພຸ້ນສຽງເພງມັນແຍ່ເຂົ້າມາເນາະ ແຕ່ນີ້ກໍຈັກຊິວິດຫຼືບໍ່ວິດ ຈັກຊິລອດຫຼືບໍ່ລອດພີ່ນ້ອງເອີຍເນາະ. ເອົາ ສະບາຍດີເດີ. ສະບາຍດີເດີ. ເນາະ ໂອ້ ນັ່ງຕໍ່ເວົ້າຕໍ່ຂາຄັກເດ້ພີ່ນ້ອງເອີຍເນາະ. ແບບໃດກໍໄດ້ ຕາມໃຈ ຕາມສະບາຍເນາະ. ໄປໃສມາມື້ນີ້? ຢູ່ເຮືອນ. ຢູ່ເຮືອນ. ໂດຍ. ແມ່ເດ້? ເມືອແຕ່ຫາໜໍ່ໄມ້. ແມ່ເມືອແຕ່ຫາໜໍ່ໄມ້. ລາວໄປກັບໃຜ? ໄປຜູ້ໜຶ່ງ. ໄປຜູ້ດຽວລາວ? ໂດຍ. ໄປຜູ້ໜຶ່ງຜູ້ດຽວເນາະ. ກະຄືເກົ່າແຫຼະ ແຕ່ລະມື້ລາວນີ້ ແຕ່ລະມື້ນີ້ລາວບໍ່ໄດ້ຄ່ອຍຢູ່ເຮືອນບໍ່ລະ? ໄປຕະຫຼອດເລີຍ. ໂດຍ. ມີແຕ່ໄປຢ່າງດຽວ. ໄປຜູ້ໜຶ່ງ. ບໍ່ ແບບວ່າ ຄືແບບວ່າລາວບໍ່ຄ່ອຍໄດ້ນອນຢູ່ເຮືອນແມ່ນບໍ່? ແຕ່ລະມື້ນະ ຄືມື້ນີ້ນີ້ລາວໄປຫາໜໍ່ໄມ້ເນາະ. ໂດຍ. ມື້ອື່ນຕື່ນມາລາວກໍໄປອີກ. ໂດຍ. ລາວໄປຫາໜໍ່ໄມ້ນີ້ມາຂາຍບໍ່ ຫຼືວ່າມາກິນຊື່ໆ? ກິນ ບໍ່ແມ່ນຂາຍ. ບໍ່ໄດ້ຂາຍເນາະ. ໂດຍ. ຄຳວ່າອັນວ່າລາວຫາມາຂາຍນີ້ເດ້ຊະ ຫຼາຍບໍ່? ເຄີຍຢູ່ບໍ່? ເຄີຍ. ເຄີຍຢູ່ຫາມາຂາຍນະ? ບໍ່ເຄີຍ. ບໍ່ເຄີຍ. ໂດຍ. ເຈົ້າເຄີຍໄປຫານຳລາວຢູ່ບໍ່? ນຳແມ່ນະ? ໂດຍ. ເຄີຍຢູ່ເນາະ? ເຄີຍ. ເວລາໄປຫາແຕ່ເທື່ອຫຼາຍບໍ່ໜໍ່ໄມ້ນະ? ເທື່ອຫຼາຍ ບໍ່ຫຼາຍ. ຮະ? ບໍ່ມີໄມ້. ບໍ່ມີ. ບໍ່ມີໜໍ່ໄມ້. ບໍ່ມີໜໍ່ໄມ້ ໄດ້ບໍ່ຄ່ອຍຫຼາຍ. ໂດຍ. ໂດຍ ໂດຍ ເນາະ ເອົາກະ ແຕ່ລະມື້ແຕ່ລະເວັນລາວກໍຕ້ອງໄປຫາໜໍ່ໄມ້ເພື່ອມາຢູ່ມາກິນເນາະ. ແຕ່ລະມື້ນີ້ມີແຕ່ໜໍ່ໄມ້ກິນນີ້ບໍ່? ກິນເບິດແລ້ວບໍ່ໄຂ່? ກິນ ເບິດລະ? ຮະ? ຍັງ. ຍັງບໍ່? ໂດຍ. ໄຂ່ນັ້ນເຈົ້າກິນສອງຄົນກັບແມ່ແມ່ນບໍ່? ໂດຍ. ກິນມື້ລະຈັກໜ່ວຍ? ມື້ສອງ. ມື້ລະສອງໜ່ວຍ. ໂດຍ. ມື້ໜຶ່ງສອງ ມື້ໜຶ່ງສອງ. ມື້ລະສອງໜ່ວຍ. ໂດຍ. ກິນສະເພາະຕອນເຊົ້າຫຼືຕອນແລງ? ໂດຍ. ຕອນເຊົ້າໜ່ວຍໜຶ່ງ. ໂດຍ. ຕອນແລງໜ່ວຍໜຶ່ງ. ໂດຍ. ເຮັດແນວໃດກິນ ເຮັດແນວໃດກິນ? ແມ່ກັບຂ້ອຍ. ບໍ່ ຊິເຮັດແນວໃດກິນຫວາ? ກິນໜຶ້ງ. ໜຶ້ງກິນ. ໂດຍ. ໂອ້ ບໍ່ໄດ້ຕົ້ມບໍ່ ໜຶ້ງເອົາບໍ່? ໂດຍ ບໍ່ໄດ້. ຕົ້ມຫັ້ນແຫຼະເນາະ. ຕົ້ມໄຂ່ເນາະ. ໂດຍ. ເອົາເນາະ ຄືເຫັນວ່າທາງບ່າວບຸນສາລະວັນວ່າເພິ່ນມາສັ່ງໄມ້ບໍ່? ໂດຍ. ໄມ້ເຮັດເຮືອນເຈົ້າຫັ້ນນະ? ໂດຍ ແມ່ນ. ເພິ່ນມາສັ່ງ ເພິ່ນບອກຢູ່ວ່າມື້ໃດເພິ່ນມາສົ່ງ? ຂ້ອຍບໍ່ຮູ້ຄືກັນ. ຍັງບໍ່ຮູ້ບໍ່? ໂດຍ. ອໍ ເພາະວ່າທາງບ່າວບຸນສາລະວັນຫາກະສວນທາງກັນອອກໄປພີ່ນ້ອງເອີຍເນາະ ສວນທາງກັນອອກໄປ ແຕ່ວ່າເພິ່ນວ່າເພິ່ນສັ່ງໄມ້ແລ້ວເນາະ. ໂດຍ. ສັ່ງໄມ້ກະກຽມແລ້ວພີ່ນ້ອງເອີຍເນາະ. ເຮືອນນີ້ 5 ຄູນ 6 ນີ້ກະຊິສ່ຳກັບອັນວ່າເຮືອນອາເຈືອງເນາະ ໜ້າຈະສ່ຳກັບເຮືອນອາເຈືອງພໍດີພີ່ນ້ອງເອີຍເນາະ. ກະພໍດີງາມເນາະ ພໍດີຢູ່ ພໍດີງາມສ່ຳນີ້ເນາະ ເນາະ. ໂດຍ. ຕອນນີ້ຍັງນອນຢູ່ຕາລ່າງຢູ່ພີ່ນ້ອງເອີຍເນາະ. ນອນຢູ່ຕາລາງອາຍະເນາະ. ໂດຍ. ອາຍະຮ້າຍບໍ່? ຮ້າຍຕະຫຼອດ. ອົດ. ອົດບໍ່? ໂດຍ. ເສຍໃຈ. ເສຍໃຈແຮງ. ໂດຍ. ຮ້າຍນີ້ ເຮັດຫຍັງເພິ່ນຄືຮ້າຍເຈົ້າລະ? ຮ້າຍ ຮ້າຍຊັ້ນ ຮ້າຍຊັ້ນ. ເອົ້າ ເວລາເຈົ້າມີຂະໜົມເຈົ້າກໍໃຫ້ລາວກິນຢູ່ແມ່ນບໍ່? ແມ່ນ. ຫຼານອັນເຮົາກິນ. ລາວຄືຮ້າຍເຈົ້າຊະ? ຮ້າຍ. ຮະ? ຮ້າຍຂ້ອຍບໍ່ມີເຮືອນຢູ່. ບໍ່ມີເຮືອນຢູ່ຊື່ນີ້ກໍໄດ້ຮ້າຍ. ນອນຢູ່ຕະຫຼາດອັນນັ້ນຮ້າຍຕະຫຼອດ. ຮະ? ຮ້າຍຕະຫຼອດ ນອນຢູ່ຕະຫຼາດນະ. ຄຳນອນຢູ່ຕະຫຼາດນະຮ້າຍຕະຫຼອດ. ໂດຍ. ຕັ້ງແຕ່ເຮືອນເຈົ້າທັນໄດ້ລົ້ມລາວຮ້າຍຢູ່ບໍ່? ໂດຍ ຮ້າຍຕະຫຼອດເລີຍ. ຕັ້ງແຕ່ເຮືອນທັນໄດ້ລົ້ມກໍຮ້າຍ. ມີແຕ່ວ່າຮ້າຍເນາະ. ໂດຍ ໂດຍ. ເພາະວ່າທາງນ້ອງລາວວ່າອາຍະຮ້າຍ ລາວວ່ານອນຢູ່ຕາລາງ ເຮົາກໍບໍ່ຮູ້ດອກພີ່ນ້ອງເນາະ ເພາະວ່າເພິ່ນຢູ່ນຳກັນເນາະ ອາດຈະແມ່ນກໍໄດ້ເນາະ ເພາະວ່າເຮົາກໍບໍ່ຮູ້ຄືກັນໂຕນີ້ ແຕ່ວ່າທາງນ້ອງເພິ່ນກໍແນວອື່ນບໍ່ເຫັນເວົ້ານະ ແຕ່ວ່າເລື່ອງນີ້ເພິ່ນເວົ້າວ່າອາຍະຮ້າຍເນາະ ນອນຢູ່ຕາລາງ ວ່ານອນຢູ່ຕາລາງຈັ່ງຊີ້ກໍຊິຮ້າຍ. ມັນຮ້າຍ. ເອີ ມັນຮ້າຍ. ບໍ່? ຮ້າຍຕະຫຼອດ. ຮ້າຍຕະຫຼອດ. ໂດຍ ມັນວຽກຫຍັງ. ຄຳວ່າຂຶ້ນນອນຢູ່ເທິງເດ້ຊະ ຂຶ້ນນອນຢູ່ເທິງເຮືອນເດ້ຊະ. ຮ້າຍ. ແຮງບໍ່ ຍັງບໍ່ໄດ້ເລີຍ. ໂດຍ. ເຈົ້າກໍໄດ້ຂຶ້ນໄປຢູ່ບໍ່? ບໍ່ໄດ້ຂຶ້ນ. ບໍ່ໄດ້ຂຶ້ນຈັກເທື່ອບໍ່? ໂດຍ. ຂຶ້ນໄປຫຼິ້ນກໍບໍ່ໄດ້ບໍ່? ບໍ່ໄດ້. ຫຶ? ໄປຫຼິ້ນ ຫຼິ້ນແສງຕະຫຼອດ. ຂຶ້ນຫຼິ້ນນະໄດ້ຢູ່. ໂດຍ. ຄຳວ່າຂຶ້ນແບບວ່ານອນນີ້ບໍ່ໄດ້. ໂດຍ. ເອີ ເນາະ ນີ້ແຫຼະພີ່ນ້ອງເອີຍ ກະທາງອາຍະຮ້າຍລາວວ່າເນາະ ອົດເອົາເນາະ ມື້ນີ້ເພິ່ນສັ່ງໄມ້ໃຫ້ແລ້ວເນາະ. ໂດຍ. ຈັກໜ່ອຍເພິ່ນບໍ່ເກີນສອງສາມມື້ດອກ ມື້ນີ້ບ່າວບຸນກໍເຫັນທາງອ້າຍໂສງແດງເນາະ ໄປສົ່ງໄມ້ທາງເຮືອນນ້ອງຄຳດີ ເພາະວ່າ ອັນວ່າໄປສົ່ງຊ່ວງບ່າຍໆແຫຼະພີ່ນ້ອງເອີຍເນາະ. ບ່າວຊຽງສັ່ງໄປແລ້ວພີ່ນ້ອງ ຍັງບໍ່ໄດ້ເຂົ້າໄປທາງນັ້ນກໍໄດ້ເນາະ. ຊ່ວງນີ້ກໍມີແຕ່ບ່າວຊຽງເຂົ້າໄປ ເພາະວ່າງົບສ່ວນຫຼາຍເປັນທາງບ່າວຊຽງເນາະ ທີ່ວ່າຈັດການທາງນັ້ນກໍໄດ້ພີ່ນ້ອງເອີຍເນາະ. ບ່າວບຸນກໍມີຢູ່ 8 ລ້ານ ແຕ່ວ່າພຸ້ນແຫຼະ ເທົ່າເລີ່ມຍົກເລີ່ມຍໍຫຍັງພຸ້ນແຫຼະ ເທົ່າຊື້ອຸປະກອນພຸ້ນແຫຼະເນາະ. ບ່າວບຸນກໍບອກໄວ້ແລ້ວວ່າ ເງິນສ່ວນນຳບ່າວບຸນກໍຊິເປັນຊື້ອຸປະກອນຄືເກົ່ານະພີ່ນ້ອງເອີຍເນາະ. ເພາະວ່າມັນພໍອຸປະກອນບາງສ່ວນ ເຮົາກໍຊື້ບາງສ່ວນທີ່ມັນພໍເນາະ ສຳລັບເຮືອນນ້ອງຄຳດີເນາະ. ແຕ່ວ່າເຮືອນນ້ອງວັດໃຈເນາະ ກະເບິ່ງກ່ອນເນາະວ່າທາງໃດມີສ່ຳໃດແດ່ເນາະ. ແຕ່ວ່າມື້ນີ້ກໍເລີ່ມສັ່ງໄມ້ສັ່ງຕອກແລ້ວພີ່ນ້ອງເອີຍເນາະ. ແຕ່ວ່າມາມື້ນີ້ຮູ້ສຶກວ່າສຽງເພງດັງໆ ພີ່ນ້ອງເອີຍເນາະ. ແຕ່ກໍບໍ່ຮູ້ວ່າຊິໄດ້ຫຼືບໍ່ ເພາະວ່າສຽງເພງມັນດັງ ມັນກໍຕິດລິຂະສິດເນາະ. ຜູ້ດັງ ຕັນດັງສອງຂ້າງເລີຍພີ່ນ້ອງ ສຽງເລີຍແຫບໆເລີຍ. ນອນຕອນຄືນຈົນຫັນໃຈບໍ່ໄດ້ ຫັນໃຈທາງປາກ ອັນນີ້ຕອນເວັນຍັງໄຄຢູ່ ມັນຍັງຫັນໃຈໄດ້ຂ້າງໜຶ່ງ ຕອນຄືນນີ້ມັນບໍ່ໄດ້ເລີຍ ມັນອຸດເລີຍເນາະ. ອາບນ້ຳຢູ່ບໍ່ຕອນເຊົ້າ? ຈັກໜ້ອຍອາບ. ຕອນເຊົ້ານີ້ອາບບໍ່? ຈັກໜ້ອຍອາບ. ບໍ່ ຕອນເຊົ້ານີ້ ຕອນເຊົ້າ. ຕອນເຊົ້າ. ເຮົາຕື່ນນອນມານີ້ ບໍ່ອາບ. ບໍ່ອາບບໍ່? ໂດຍ. ອາບນ້ຳມື້ໜຶ່ງຈັກເທື່ອ? ໜຶ່ງ. ມື້ລະເທື່ອ? ມື້ສອງ. ມື້ສອງບໍ່? ໂດຍ. ເອົາ ກໍຕອນເຊົ້າໜຶ່ງ ຕອນແລງໜຶ່ງ. ຕອນເຊົ້າຂ້ອຍບໍ່ອາບ. ຕອນເຊົ້າບໍ່ອາບກໍເທື່ອດຽວ. ໂດຍ. ຕອນແລງອາບ. ກໍເທື່ອດຽວເນາະ. ໂດຍ. ໄປອາບພຸ້ນເນາະ. ໂດຍ. ບໍ່ໄດ້ໄປອາບພີ້ບໍ່? ບໍ່ໄດ້ໄປອາບ ອາບນ້ຳທຳມະດາຢູ່ພຸ້ນ. ຢູ່ພຸ້ນ ຢູ່ພຸ້ນມີຫ້ວຍບໍ່ຢູ່ພຸ້ນນະ? ນ້ຳໃສຢູ່ພຸ້ນ. ຮະ? ນ້ຳໃສ. ໃສບໍ່? ເປັນນ້ຳຫ້ວຍບໍ່? ມັນໄຫຼຜ່ານໄດ້ບໍ່ ຫຼືວ່າມັນເປັນໜອງຊື່ບໍ່? ມັນເປັນໜອງຊື່ເນາະ. ໂດຍ. ມັນບໍ່ໄດ້ອັນນ່າ ເປັນນ້ຳແບບວ່າຫ້ວຍໄຫຼໄປເນາະ. ໂດຍ. ໂດຍ ໂດຍ. ເອົາ ພີ່ນ້ອງເນາະ ກໍມີແຕ່ວ່າຟັງເບິ່ງເນາະ ວ່າຊິມີແນວໃດເພີ່ມເຕີມເນາະ. ເລື່ອງນີ້ກໍທ ທາງໃໝ່ນີ້ກະເລີ່ມສ້າງມາແລ້ວພີ່ນ້ອງເນາະ. ແລະ ອັນວ່າອັນເພິ່ນຊິເອົາລົດມາຫຼຸດ ອັນນີ້ມື້ໃດຊະ? ລົດຫຍັງນະ? ເອົ້າ ເພິ່ນຊິເອົາລົດມາຫຼຸດດິນເຈົ້ານະ. ຮະ? ເພິ່ນບໍ່ໄດ້ບອກບໍ່ວານນີ້? ບໍ່ໄດ້ບອກ. ຮະ? ບໍ່ໄດ້ບອກເມື່ອວານ. ຍັງບໍ່ທັນຮູ້ເນາະ. ໂດຍ. ເພິ່ນຕ້ອງໄປຫາຖາມລົດກ່ອນເນາະ. ໂດຍ. ຕ້ອງໄປຖາມລົດກ່ອນ ເພາະວ່າຊ່ວງນີ້ລົດ ປີນີ້ຍາມຮຽນນະ. ຮະ? ຂ້ອຍບໍ່ມີເສື້ອນັກຮຽນ ຊົງນັກຮຽນ. ບໍ່ມີຊຸດຮຽນບໍ່? ບໍ່ມີ. ປີນີ້ຍາມຮຽນ ຂ້ອຍບໍ່ມີ. ປີນີ້ຍາມຮຽນແລ້ວ. ໂດຍ. ແຕ່ວ່າຂອງເຈົ້າບໍ່ມີແລ້ວ. ໂດຍ. ຊຸດເກົ່າກໍບໍ່ມີເລີຍ. ໂດຍ. ປຶ້ມເດ້ ປຶ້ມມີບໍ່? ມີ. ສໍດຳມີ. ບິກມີ. ແຕ່ວ່າຊຸດນີ້ບໍ່ມີ. ໂດຍ. ປີນີ້ ປ.2 ເນາະ. ໂດຍ. ໄປຮຽນພຸ້ນເຫຼືອ ວັດອາລາງ? ໂດຍ. ຢູ່ພຸ້ນ ວັດອາລາງ. ມີຈັກຄົນໄປນຳກັນນີ້? ມີ. ມີໝູ່ຢູ່ຕິ? ປະມານ 10 ຄົນ. ບາງຄົນກໍໄປ ບາງຄົນກໍບໍ່ໄປ. 10 ຄົນນີ້ ເຮົາໄປພ້ອມກັນນີ້ ເຮົາຍ່າງໄປບໍ່ ຫຼືວ່າຈັ່ງໃດ? ຍ່າງ. ຍ່າງໄປ. ໂດຍ. ບໍ່ມີລົດຂີ່. ບໍ່ມີລົດຂີ່ກໍແມ່ນບໍ່ໄດ້ຂີ່. ໂດຍ. ເນາະ. ແຕ່ວ່າອັນວ່າພວກຊຸດນັກຮຽນນີ້ຍັງບໍ່ທັນມີ. ໂດຍ. ເນາະ. ໂດຍ. ເອົາເລື່ອງນີ້ກະທາງຜູ້ໃຫຍ່ເພິ່ນກະຖືວ່າຢ້ຳຢູ່ເດ້ພີ່ນ້ອງເນາະ ໃຫ້ນ້ອງເພິ່ນນີ້ຕັ້ງໃຈຮ່ຳໃຈຮຽນ ໃຫ້ສຶກສາເລື່ອງຮຽນເນາະ ພໍອ່ານໄດ້ຂຽນອອກນະພີ່ນ້ອງເນາະ. ຕອນນີ້ທາງນ້ອງເພິ່ນກະຖືວ່າໄດ້ເລື່ອງຄຳເວົ້າຄຳຈາເນາະ ກະກຳລັງເລີ່ມນະພີ່ນ້ອງ ເລີ່ມຫັດເວົ້າຂຶ້ນມາໄດ້ເນາະ. ໂດຍ. ຖືວ່າເວົ້າໄດ້ດີກວ່າເກົ່າ ຫຼາຍກວ່າເກົ່າແດ່ພີ່ນ້ອງເນາະ. ກ່ອນໜ້ານີ້ ໂອ້ ບໍ່ໄດ້ເລີຍພີ່ນ້ອງເນາະ. ເຈົ້າລ້ຽງໝາບໍ່ ຄືລ້ຽງແມວ? ລ້ຽງແມວ. ຈັກໂຕແມວ? ແມວລູກສາມໂຕ. ສາມໂຕ. ແມ່ໜຶ່ງໂຕ. ເປັນສີ່ໂຕ. ໂດຍ. ເຈົ້າເອົາຫຍັງໃຫ້ມັນກິນ? ກິນອາຫານແມວ ປາທູ. ເນາະ ບ່າວບຸນສາລະວັນບໍ່ຊື້ມາໃຫ້? ໂດຍ. ຕອນບໍ່ທັນມີອາຫານແມວເດ້ຊະ ເອົາຫຍັງໃຫ້ມັນກິນ? ມື້ອື່ນກໍ ຮະ? ມື້ອື່ນກໍກິນ. ບໍ່ ຕອນອັນທາງບ່າວບຸນສາລະວັນຍັງບໍ່ທັນໄດ້ຊື້ອັນອາຫານແມວໃຫ້ມັນນີ້. ມັນກິນ. ເອົາຫຍັງໃຫ້ມັນກິນ? ກິນອາຫານ. ເຂົ້າ ມີແຕ່ເຂົ້າບໍ່? ໂດຍ. ມີ ຊື້ ໂດຍ ກິນເຂົ້າ. ບໍ່ມີຕອນນັ້ນເນາະ. ໂດຍ. ເອົາ ຕອນນີ້ກະຊຸດນັກຮຽນເນາະ ອຸປະກອນການຮຽນທາງນ້ອງວັດໃຈນີ້ຍັງບໍ່ທັນມີພີ່ນ້ອງເນາະ. ເພາະວ່າວັນທີ 1 ເນາະ ໂດຍ ກະຊິໄດ້ໄປເຂົ້າໂຮງຮຽນນີ້ໄດ໋ພີ່ນ້ອງເອີຍ. ມື້ນີ້ກະວັນທີ 28 ແລ້ວມື້ນີ້ເນາະ. ໂດຍ. 28 29 30 31 1 ໂອ້ ນັບເລີ່ມຈາກມື້ນີ້ເຫຼືອສີ່ມື້ແລ້ວພີ່ນ້ອງເອີຍເນາະ. ວິດຄືນນີ້ໄປກະເຫຼືອອີກສາມເນາະ. ມື້ວັນທີ 1 ກະເລີ່ມໄດ້ໄປຮ່ຳໄປຮຽນເບິດສູ່ຄູ່ສູ່ຄົນນີ້ແຫຼະພີ່ນ້ອງເອີຍເນາະ. ເພາະວ່າຈໍຈັນເຂົ້າມາແລ້ວເນາະ ແຕ່ລະຄູ່ແຕ່ລະຄົນກະກະກຽມແລ້ວ. ບ່າວບຸນກະຊິເມືອສົ່ງລູກສາວຄືກັນເນາະ. ບ່າວບຸນຊິກັບບ້ານນີ້ກະວັນທີ 31 ເມືອສົ່ງລູກສາວກ່ອນເນາະ ສົ່ງລູກສາວເຂົ້າຮ່ຳເຂົ້າຮຽນກ່ອນ. ກະເມືອສົ່ງໃຫ້ເພິ່ນລື່ນກ່ອນເນາະ ຈັກວ່າໃຫ້ທັງພໍ່ທັງແມ່ທັງລູກບໍ່ຈັກພີ່ນ້ອງເນາະ ເພາະວ່າຢ້ານແບບວ່າເຮົາໄປສົ່ງນີ້ ເພິ່ນໃຫ້ຢາກກັບນຳຫັ້ນນະເນາະ ຍັງນ້ອຍເດ້ພີ່ນ້ອງເອີຍ. ເພາະວ່າແຕ່ລະຄູ່ແຕ່ລະຄົນກະໄປສົ່ງແລກໆກັນແບບນັ້ນວ່າ ຈົນຊິອົດບໍ່ໄດ້ ແຕ່ລະຄົນກະຈົນບໍ່ຢາກໃຫ້ລູກຮຽນພຸ້ນແຫຼະ ເພາະວ່າຢ້ານລູກໄຫ້ນຳເດ້. ອີກຢ່າງວາດສະໜາບັດຢູ່ແຕ່ນຳແມ່ ບັດວ່າມີແຕ່ຢາກເມືອເດ້ພີ່ນ້ອງເອີຍ ຄຳເພິ່ນໄດ້ຢາກເມືອນະ ຮ້ອງມີແຕ່ຫາແມ່ຢ່າງດຽວເນາະ. ຂະໜາດໄປນຳອາ ໄປຫຼິ້ນນ້ອງເຮືອນເຈນນີ້ກະຍັງອັນວ່າໄປຮອດເວລາເພິ່ນຢາກມາ ແລ້ວຄິດຮອດຫ້ອງໂລດນະ ຄິດຮອດຫ້ອງ ຄິດຮອດເຮືອນນະ ຊວນແມ່ເມືອໂລດນັ້ນກະໄດ້ເນາະ. ແຕ່ວ່າວັນທີ 1 ພຸ້ນແຫຼະຊິໄດ້ເມືອສົ່ງ ແຕ່ວ່າທາງນີ້ຍັງບໍ່ມີຊຸດນັກຮຽນເນາະ. ເຮັດຈັ່ງໃດ ຖ້າບໍ່ມີຊຸດນັກຮຽນ ຊິໄດ້ເຂົ້າຮຽນຢູ່ບໍ່? ໂດຍ. ຮະ? ຮະ? ຄັນບໍ່ມີຊຸດນັກຮຽນຊິໄດ້ເຂົ້າຮຽນຢູ່ບໍ່? ໂດຍ. ເພິ່ນຊິໄດ້ສົ່ງຮຽນຢູ່ບໍ່? ສົ່ງຮຽນ. ຮະ? ສົ່ງຮຽນ. ເຮົາບໍ່ມີ ເຮົາເອົາໃສ່ຊຸດນີ້ໄປກໍໄດ້ຕິ? ນີ້ໃສ່ເສື້ອນີ້ໄປກໍໄດ້ຕິນີ້? ບໍ່ໄປ. ຮະ? ຄູຮ້າຍ. ຄູຮ້າຍ ໃສ່ເສື້ອນີ້. ເພິ່ນບໍ່ໃຫ້ໃສ່ບໍ່? ໂດຍ. ຮະ? ຄູຮ້າຍໃສ່ເສື້ອນີ້. ໃສ່ເສື້ອທຳມະດານີ້ຮ້າຍເນາະ. ໂດຍ ໃສ່ເສື້ອນັກຮຽນ. ໃສ່ແຕ່ສົ້ງຂາສັ້ນໄປກໍບໍ່ໄດ້ບໍ່? ບໍ່ໄດ້. ບໍ່ໄດ້ບໍ່? ໂດຍ. ເອົາ ເຮັດແນວໃດຊະ ເຮົາບໍ່ມີ ເຮົາຢາກຮຽນ. ບໍ່ມີ. ຮະ? ບໍ່. ເຮົາຢາກຮຽນເນາະ ເຮົາໃສ່ອີ່ຫຍັງກໍເປັນຫຍັງ ກໍເຮົາຢາກຮຽນເດ້ຊະ ເຮົາບໍ່ໄດ້ເອົາເສື້ອຮຽນເນາະ. ພີ່ ເຮົາເອົາ ອັນວ່າສະໝອງເຮົາພີ່ ຢາກຮຽນເນາະ. ມັນບໍ່ມີກໍຈຳເປັນໃດເນາະ ໃສ່ຊຸດແບບໃດກໍໃສ່ໄດ້ພີ່ນ້ອງເອີຍເນາະ. ຈຳເປັນແຫຼະ. ເອົາ ກະນີ້ເດີພີ່ນ້ອງເນາະ ຜູ້ໃດຢາກໃຫ້ນ້ອງເພິ່ນໄດ້ຮ່ຳໄດ້ຮຽນກະ ບໍ່ໄດ້ຊື້ຊຸດໃຫ້ລາວເນາະ. ຈັກເບິດຫຼາຍເຕີບຢູ່ດອກເນາະ ຊື້ອຸປະກອນກໍຊິລວມທັງສົ້ງທັງເສື້ອກໍຖ້າມັນ 6-7 ແສນນີ້ແຫຼະເນາະ ປະມານນີ້ນະ. ສອງຊຸດສາມຊຸດຊີ້ເດ້ ໄປປ່ຽນເນາະ. ແຕ່ວ່າຊຸດປີທີ່ແລ້ວມັນຂາດບໍ່ ຫຼືວ່າມັນເກົ່າ? ມັນເກົ່າ. ມັນເກົ່າເນາະ. ໂດຍ. ເຈົ້າມີຈັກຊຸດປີທີ່ແລ້ວນີ້? ມີຊຸດວ່າມີກະ ໂອ້ ອັນຮ້າຍ. ຮະ? ມັນສັ້ນແຫຼະ. ໂດຍ. ມີຈັກໂຕຕອນປີ? ໜຶ່ງໂຕ. ໂດຍ. ປີແລ້ວນີ້ໄດ໋ ອັນເຈົ້າຮຽນ ປ.1 ຫັ້ນນະ ມີໂຕດຽວ. ໂຕໜຶ່ງ. ສົ້ງເດ້? ສົ້ງໂຕໜຶ່ງມາ. ສົ້ງໂຕໜຶ່ງ. ສັ້ນ. ເສື້ອກໍສັ້ນ. ໂດຍ. ສົ້ງມັນແຕກເປົ້າເບິດແລ້ວບໍ່ ສົ້ງນະ? ແມ່ນ. ເພາະວ່າສົ້ງນັກຮຽນນີ້ນະພີ່ນ້ອງເອີຍ ມັນມັກແຕກເປົ້າເດ້. ອັນວ່າສົ້ງນັກຮຽນນີ້ເຮົາໃສ່ນີ້ ໂອ້ຍ ແຕກເປົ້າດີຂະໜາດເດ້ ເພາະວ່າມັນເປັນອັນວ່າແພສົ້ງບາງເນາະ. ໂດຍ. ໃສ່ຍ່າງແບບວ່າຫຼິ້ນນຳໝູ່ຊື່ກໍແຕກເປົ້າເລີຍນະເນາະ. ໂດຍ. ເຮົາໄປໂຮງຮຽນໂຮງຫຍັງກໍເຕະບານເຕະຫຍັງຢູ່ບໍ່? ແມ່ນ ເຕະ. ເຕະບໍ່? ເຕະ. ມີແບບວ່າເຕະບານເນາະ. ໂດຍ. ເອົາ ພີ່ນ້ອງເອີຍ ກະຄຳວ່າປີນີ້ໄດ້ໄປກໍຊິໄດ້ຍ່າງໄປນຳໝູ່ເນາະ. ໂດຍ. ຕີນລົດກໍແຕກຕີນແລ້ວພີ່ນ້ອງເອີຍເນາະ. ມັນແຕກຕີນແຕ່ເຫິງແລ້ວບໍ່? ແຕ່ເຫິງ. ບໍ່ໄດ້ຂີ່ເລີຍ. ບໍ່ໄດ້ຂີ່ເລີຍ. ມັນແຕກຕີນແລ້ວກໍບັດນີ້ ອີກຢ່າງມັນກໍຮ້າງນັ້ນແຫຼະພີ່ນ້ອງເອີຍ ຕາມທີ່ບ່າວບຸນເຫັນເນາະ ມັນຮ້າງແຫຼະ ບໍ່ແບບວ່າສາມາດຂີ່ໄປໄດ້ແລ້ວນະ. ເພາະວ່າລົດຖີບຄູ່ມື້ນີ້ຄືຮູ້ນະພີ່ນ້ອງເອີຍ ມັນເຮັດມາບໍ່ໄດ້ແຂງແຮງເນາະ. ແຕ່ກ່ອນນີ້ຖືວ່າຂີ່ໄດ້ດົນຢູ່ນະເນາະ ລຸ້ນກ່ອນໆ ມັນຊິແຂງກວ່າ ມັນຊິແຂງແຮງກວ່າພວກວົງລໍ້ອີ່ຫຍັງມັນເນາະ. ແຕ່ຊຸມື້ນີ້ບໍ່ຄ່ອຍດີປານໃດ. ແຕ່ກ່ອນນີ້ ໂອ້ ຄັກໄດ໋ພີ່ນ້ອງເອີຍເນາະ ຂີ່ອັດສອງອັດສາມນີ້ກໍໄດ້ປີສອງປີພຸ້ນເນາະ. ແຕ່ວ່າຕອນນີ້ບໍ່ຄ່ອຍອັນນັ້ນປານໃດເນາະ. ໂອ້ ເນາະ ພີ່ນ້ອງ ສຽງເພງດັງແຮງອີ່ຫຼີ ບາດນີ້ຕາຍຄັກ ຈັກຊິລອດຫຼືບໍ່ພີ່ນ້ອງເອີຍເນາະ. ເພາະວ່າຂະໜາດຂະຫຍັບມາໄກແລ້ວ ເພາະວ່າເພິ່ນອັນນັ້ນ ເພິ່ນກິນເຫຼົ້າເນາະ ກິນເຫຼົ້າກໍເລີຍເປີດລຳຟັງເພງແດ່. ທຳອິດເພິ່ນຮ້ອງສົດເນາະ ຮ້ອງສົດແບບປະສົມປະສານກັບສຽງເພງແດ່. ບັດນີ້ມັນມີແຕ່ສຽງສົດໂດຍຕົງເລີຍ. ໂອ້ ຈັກຊິລອດຫຼືບໍ່ພີ່ນ້ອງເນາະ. ເບິ່ງຫາລີ້ມຸມນີ້ກ່ອນພີ່ນ້ອງເອີຍ ແປັບໜຶ່ງເນາະ ຈັກຊິລອດຫຼືບໍ່. ເອົາ ຍ້າຍມາມຸມນີ້ພີ່ນ້ອງເອີຍ ສຽງດັງບອກໆຢູ່ພີ່ນ້ອງເອີຍເນາະ. ແຕ່ວ່າກໍຈັກຊິໄດ້ຫຼືບໍ່ເນາະ ເພິ່ນປິດຈັກໜ້ອຍແລ້ວພີ່ນ້ອງເອີຍເນາະ. ເອົາຊະ ມີແຕ່ວ່າລໍອັນນັ້ນກ່ອນ ບ່າວບຸນຈັ່ງຊິມາເພີ່ມເຕີມເນາະ ເພາະວ່າຕອນນີ້ສຽງລຳສຽງເພງມັນແຮງໂພດພີ່ນ້ອງເອີຍເນາະ. ມີແຕ່ວ່າຊິຂໍລ່ຳລາກ່ອນພີ່ນ້ອງເອີຍ. ເອົາລະ ຂະໜົມເນາະ ຂອບໃຈ ເພາະວ່າສຽງເພງມັນດັງ ບ່າວບຸນກໍບໍ່ຢາກສ່ຽງເນາະ ເພາະວ່າຕິດລິຂະສິດແລ້ວມັນອັນວ່າຊ່ອງເຮົາກໍຊິປິວເລີຍນະພີ່ນ້ອງເອີຍ ຍາກລຳບາກເດ້. ສຽງລຳຟັງເພງນີ້ກໍໄດ້ເນາະ ສຽງດັງໂພດ. ເອົາ ນີ້ມີແຕ່ມື້ໜ້າເນາະ ບ່າວບຸນມາ ໜ້າຈະມີຂ່າວດີເນາະ ກັບນ້ອງຫວັດໃຈເນາະ. ຕອນນີ້ທາງນ້ອງເພິ່ນກະຂາດເລື່ອງອຸປະກອນການຮ່ຳການຮຽນພີ່ນ້ອງເອີຍເນາະ ເພາະວ່າບໍ່ມີຊຸດນັກຮຽນເນາະ. ວັນທີ 1 ກໍເລີ່ມເຂົ້າຮຽນແລ້ວ ເຫຼືອເວລາອີກ 3-4 ມື້ໜຶ່ງພີ່ນ້ອງເອີຍເນາະ. ເອົາ ຈັ່ງໃດກະສຳລັບຄລິບນີ້ລ່ຳລາແລ້ວ ພົບເຈີກັນໃໝ່. ຂອບຄຸນຂອບຄຸນແຟນພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມ ແລະ ຮັບຊົມເນາະ. ໜີມາແຕ່ພຸ້ນກໍຍັງບໍ່ວິດຢູ່ພີ່ນ້ອງເນາະ ເພາະວ່າຢູ່ອັນວ່າບ່ອນດິນເພິ່ນນັ້ນນະ ສຽງມັນແຍ່ໄປທາງນັ້ນເລີຍ ມາທາງນີ້ກໍຍັງແຍ່ຢູ່ພີ່ນ້ອງເນາະ. ໄປບັກຫຼ້າ ສະບາຍດີເດີ. ສະບາຍດີເດີ. ໄປພີ່ນ້ອງເອີຍ ຟ້າວໄປແລ້ວພີ່ນ້ອງ ຢ້ານນຳບ່າວບຸນກໍໄດ້ ໄປ.